ໃນວັນທີ 23 ມັງກອນ 2026, ສະຫະພັນກຳມະບານເມືອງສີໂຄດຕະບອງ ໄດ້ຈັດການແຂ່ງຂັນກິລາເປຕັງ ເພື່ອເປັນການສ້າງຂະບວນການຕ້ອນຮັບວັນສ້າງຕັ້ງກຳມະບານລາວຄົບຮອບ 70 ປີ, ວັນທີ 1 ກຸມພາ 1956 ຫາ 1 ກຸມພາ 2026, ທັງເປັນການປະຕິບັດໂຄງການກິດຈະກຳຂອງສະຫະພັນກຳມະບານເມືອງສີໂຄດຕະບອງ ໃຫ້ເປັນຂະບວນການຟົດຟື້ນ. ໂດຍການເຂົ້າຮ່ວມຂອງທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ຈັນມາລາ ກຸສົນ ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ທ່ານ ກະລຸນາ ແກ້ວມາລາ ປະທານສະຫະພັນກຳມະບານເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ບຸນມີ ໄຊຍະວົງ ໄດ້ກ່າວເປີດພິທີວ່າ ຈຸດປະສົງການຈັດການແຂ່ງຂັນກິລາເປຕັງຄັ້ງນີ້ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ ສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວ ທີ່ຈະໝູນວຽນມາບັນຈົບຄົບຮອບ 70 ປີທີ່ຈະມາເຖິງນີ້ ໃຫ້ມີຄວາມໝາຍຄວາມສຳຄັນ ເພື່ອເປັນການສ້າງຄວາມສາມັກຄີ ແລະ ເປັນການສຶກສາອົບຮົມທາງດ້ານການເມືອງແນວຄິດໃຫ້ແກ່ພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານພາຍໃນເມືອງສີໂຄດຕະບອງ. ໄດ້ມີການພົບປະແລກປ່ຽນບົດຮຽນທາງດ້ານກິລາເປຕັງ ເພື່ອເຮັດໃຫ້ພະນັກງານ, ສະມາຊິກກຳມະບານ, ກຳມະກອນ ໄດ້ເຂົ້າໃຈຄວາມໝາຍຄວາມສຳຄັນ, ພາລະບົດບາດ ແລະ ໜ້າທີ່ຂອງສະຫະພັນກຳມະບານ ເຊິ່ງເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຊາວຜູ້ອອກແຮງງານໃຫ້ກວ້າງຂວາງຂຶ້ນກວ່າເກົ່າ. ໃນໂອກາດນີ້ຍັງໄດ້ຮຽກຮ້ອງມາຍັງທີມນັກກິລາທີ່ເຂົ້າຮ່ວມຂະບວນການກິລາຄັ້ງນີ້ ໃຫ້ຮັກສາໄດ້ນ້ຳໃຈນັກກິລາ ແລະ ຮັກສາໄດ້ຄວາມສາມັກຄີເຊິ່ງກັນແລະກັນ. ສຳລັບການແຂ່ງຂັນ ມີນັກກິລາທີ່ມາຈາກພາກສ່ວນກຳມະບານຮາກຖານ ທັງພາກລັດ ແລະ ເອກະຊົນ ແລະ ອົງການປົກຄອງບ້ານທັງໝົດ 54 ທີມ. ສະເພາະລາງວັນທີ 1 ຈະໄດ້ຮັບຂັນລາງວັນໜຶ່ງໜ່ວຍພ້ອມເງິນ 500,000 ກີບ, ລາງວັນທີ 2 ໄດ້ຮັບຂັນລາງວັນໜຶ່ງໜ່ວຍພ້ອມເງິນ 300,000 ກີບ, ລາງວັນທີ 3 ໄດ້ຮັບຂັນລາງວັນໜຶ່ງໜ່ວຍພ້ອມເງິນ 200,000 ກີບ ແລະ ລາງວັນທີ 4 ໄດ້ຮັບຂັນລາງວັນໜຶ່ງໜ່ວຍ. ທີ່ສົດໃສ. ພິທີດັ່ງກ່າວຈັດຂຶ້ນໃນວັນທີ 21 ມັງກອນ 2026 ໂດຍການເປັນປະທານຮ່ວມຂອງທ່ານ ວາລີ ຈືນໍເຈັງ ປະທານອົງການກວດກາລັດແຂວງ, ຫົວໜ້າຕ້ານການສໍ້ລາດບັງຫຼວງຂັ້ນແຂວງອຸດົມໄຊ, ທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງ, ມີພະນັກງານລັດຖະກອນຈາກບັນດາພະແນກການ, ອົງການ, ສອງກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ທະນາຄານ, ລັດວິສາຫະກິດ, ໂຮງຮຽນ, ໂຮງໝໍ, ຄູອາຈານ, ອົງການປົກຄອງເມືອງໄຊ ພ້ອມດ້ວຍນັກຮຽນນັກສຶກສາເຂົ້າຮ່ວມ. ໃນພິທີ ທ່ານ ວາລີ ຈືນໍເຈັງ ໄດ້ຜ່ານບົດລາຍງານກ່ຽວກັບວຽກງານຕ້ານ ແລະ ກວດສອບການສໍ້ລາດບັງຫຼວງ, ດຳເນີນຄະດີການສໍ້ລາດບັງຫຼວງໄລຍະ 5 ປີຜ່ານມາ, ເຊິ່ງຄະນະພັກອົງການກວດກາລັດແຕ່ລະຂັ້ນ ໄດ້ສຸມໃສ່ຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດໜ້າທີ່ວຽກງານຕ້ານ ແລະ ສອບສວນການສໍ້ລາດບັງຫຼວງ ຕາມພາລະບົດບາດສິດໜ້າທີ່ ແລະ ຕາມກົດໝາຍວ່າດ້ວຍການສໍ້ລາດບັງຫຼວງ, ໂດຍໄດ້ດຳເນີນຄະດີຕໍ່ກັບພະນັກງານລັດຖະກອນ, ພະນັກງານລັດວິສາຫະກິດ ທີ່ສວຍໃຊ້ຖານະຕຳແໜ່ງເພື່ອຫາຜົນປະໂຫຍດໃຫ້ແກ່ຕົນ, ຄອບຄົວ, ຍາດພີ່ນ້ອງ, ໝູ່ຄູ່, ພັກພວກຂອງຕົນ, ຊຶ່ງກໍ່ໃຫ້ເກີດຄວາມເສຍຫາຍໃຫ້ແກ່ຜົນປະໂຫຍດຂອງລັດລວມໝູ່ ແລະ ສິດຜົນປະໂຫຍດອັນຊອບທຳຂອງພົນລະເມືອງ ຫົກຄະດີ. ຜ່ານການດຳເນີນແມ່ນໄດ້ສະຫຼຸບຄະດີສົ່ງໃຫ້ກັບອົງການໄອຍະການປະຊາຊົນແຂວງອຸດົມໄຊ ເພື່ອສັ່ງຟ້ອງຂຶ້ນສານຕັດສິນຕາມກົດໝາຍ. ໃນໂອກາດດຽວກັນ, ທ່ານ ຄຳແສງ ອາລີ ໄດ້ຂຶ້ນປາໄສໃນພິທີສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີວ່າ, ການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງໃນຄັ້ງນີ້ ບໍ່ສະເພາະແຕ່ເປັນການປະກອບສ່ວນເຂົ້າໃນການສະແດງຄວາມສາມັກຄີຮ່ວມກັບປະຊາຊາດໃນໂລກ ໃນການຕ້ານການສໍ້ລາດບັງຫຼວງ, ແຕ່ຍັງເປັນການປະກອບສ່ວນເຂົ້າໃນການກະຕຸກຊຸກຍູ້ໃຫ້ແກ່ການສ້າງລັດແຫ່ງກົດໝາຍ. ການສໍ້ລາດບັງຫຼວງແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຮ້າຍແຮງຕໍ່ກັບການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ. ບໍ່ວ່າຈະແມ່ນປະເທດນ້ອຍ ຫຼື ໃຫຍ່, ປະເທດທຸກຍາກ ຫຼື ຮັ່ງມີກໍຕາມ, ກໍລ້ວນແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງດ້ານການເມືອງ, ປະສິດທິພາບໃນການເຄື່ອນໄຫວ, ຄວາມເຊື່ອໝັ້ນຕໍ່ສັງຄົມ, ຕໍ່ອົງການອຳນາດລັດ, ກໍຄືການຈັດຕັ້ງທຸກຂັ້ນຂອງລັດ ແລະ ສັງຄົມ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍເຫັນໄດ້ຜົນສະທ້ອນອັນໃຫຍ່ຫຼວງ ແລະ ໄພອັນຕະລາຍທີ່ຮ້າຍແຮງຂອງການສໍ້ລາດບັງຫຼວງ, ສູນກາງພັກ, ສະພາແຫ່ງຊາດ ແລະ ລັດຖະບານລາວ ຍາມໃດກໍຖືສຳຄັນ ແລະ ເປັນໜ້າທີ່ຄວາມຮັບຜິດຊອບຂອງຕົນ, ພ້ອມທັງໄດ້ເອົາໃຈໃສ່ຢ່າງໃກ້ຊິດຕໍ່ກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໂດຍຖືເອົາວຽກງານນີ້ເປັນໜ້າທີ່ ແລະ ຄວາມຮັບຜິດຊອບ ໂດຍກົງຂອງພັກ, ລັດ ແລະ ການຈັດຕັ້ງທຸກຂັ້ນ ໄດ້ມອບໃຫ້ອົງການກວດກາແຫ່ງລັດ ແລະ ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ກໍຄື ອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຕ່ລະຂັ້ນ ເປັນເສນາທິການໃຫ້ແກ່ພັກລັດ ໃນການຕິດຕາມກວດກາສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຕາມກົດໝາຍ ແລະ ລະບຽບການທີ່ກຳນົດໄວ້ ພາຍໃຕ້ຄຳຂວັນ ຮ່ວມກັນຕ້ານການສໍ້ລາດບັງຫຼວງ ເພື່ອສ້າງອະນາຄົດທີ່ສົດໃສ ແລະ ໂປ່ງໃສ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງວ່າການແຂວງ ໂດຍການເປັນປະທານຂອງທ່ານນາງ ຄຳພັດ ວັນລາສີ ຫົວໜ້າພະແນກການຕ່າງປະເທດແຂວງ, ທ່ານ ອີລາຍ ມີຄະນິດ ຫົວໜ້າອົງການເກັບກູ້ລະເບີດແມັກ MAG ປະຈຳລາວ, ມີຫົວໜ້າ, ຮອງຫົວໜ້າພະແນກການ, ການນຳທັງເຈັດເມືອງ, ພະນັກງານ ແລະ ແຂກມາຈາກສູນກາງເຂົ້າຮ່ວມ. ທ່ານ ສີອຳພອນ ບຸດສະດີ ຫົວໜ້າອົງການເກັບກູ້ລະເບີດແມັກປະຈຳແຂວງຊຽງຂວາງ ໄດ້ຂຶ້ນຜ່ານບົດສະຫຼຸບທ້າຍກິດຈະກຳ ເລີ່ມແຕ່ເດືອນພຶດສະພາ ຫາເດືອນຕຸລາ 2025 ເຊິ່ງໄດ້ຍົກໃຫ້ເຫັນອົງການເກັບກູ້ລະເບີດແມັກປະຈຳແຂວງຊຽງຂວາງ ໄດ້ປະຕິບັດວຽກຢູ່ເຈັດເມືອງຂອງແຂວງ, ໂດຍໄດ້ຮັບທຶນຈາກໂຄງການຫຼຸດຜ່ອນອາວຸດຄັງແສງ ກະຊວງການຕ່າງປະເທດສະຫະລັດອາເມລິກາ ຈຳນວນ 3 ລ້ານກວ່າໂດລາສະຫະລັດ, ໄດ້ສຳຫຼວດທີ່ບໍ່ແມ່ນທາງດ້ານວິຊາການ, ໂຄສະນາສຶກສາຄວາມສ່ຽງໄພຕໍ່ລະເບີດບໍ່ທັນແຕກ, ສຳຫຼວດທາງດ້ານວິຊາການ, ທຳລາຍລະເບີດເຄື່ອນທີ່, ກວດກູ້ລະເບີດ, ໄດ້ກວດກູ້ເນື້ອທີ່ໄດ້ 7 ລ້ານກວ່າຕາແມັດ, ສາມາດທຳລາຍລະເບີດໄດ້ 2,318 ໜ່ວຍ, ໃນນີ້ບົມໃຫຍ່ສາມໜ່ວຍ, ໂດຍນຳໃຊ້ພະນັກງານ 214 ຄົນ, ໃນນີ້ທີມງານສະໜັບສະໜູນໜຶ່ງທີມມີ 37 ຄົນ, ຝ່າຍປະຕິບັດງານທີມງານກວດກູ້ລະເບີດແປດທີມມີ 104 ຄົນ, ທີມຝ່າຍປະຕິບັດງານທີມງານສະໜັບສະໜູນພາກສະໜາມ 73 ຄົນ. ສຳລັບອົງການເກັບກູ້ລະເບີດແມັກແຂວງຊຽງຂວາງ ທີ່ນຳໃຊ້ງົບປະມານຈາກປະເທດອື່ນ ລວມທັງໝົດມີພະນັກງານ 910 ຄົນ, ຍິງ 377 ຄົນ, ຊ່ຽວຊານຕ່າງປະເທດສາມຄົນ, ຊ່ຽວຊານລາວໜຶ່ງຄົນ, ຍິງໜຶ່ງຄົນ, ປະກອບດ້ວຍ 79 ທີມ. ໂອກາດນີ້ ຜູ້ແທນກອງປະຊຸມໄດ້ປະກອບຄຳຄິດເຫັນລະຫວ່າງອົງການເກັບກູ້ລະເບີດກັບຄະນະກຳມະການຄຸ້ມຄອງແຫ່ງຊາດ ຂັ້ນແຂວງ, ເມືອງ ເພື່ອແກ້ໄຂລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະແມ່ນຢູ່ແຂວງຊຽງຂວາງ, ເຮັດໃຫ້ການພົວພັນລາຍງານການຈັດຕັ້ງປະຕິບັດວຽກງານໃຫ້ເປັນໄປຕາມແຜນການທີ່ວາງໄວ້ ມີຜົນສຳເລັດເປັນຢ່າງດີ. ຕອນທ້າຍກອງປະຊຸມ, ຄະນະປະທານກອງປະຊຸມໄດ້ມີຄຳເຫັນຊີ້ນຳ ໂດຍເນັ້ນໃຫ້ອົງການເກັບກູ້ ແລະ ພາກລັດ ຈົ່ງພົວພັນປະສານວຽກງານໃຫ້ແໜ້ນແຟ້ນ, ຖືສຳຄັນຄວາມປອດໄພເປັນຫຼັກ, ສູ້ຊົນກວດກູ້ ແລະ ທຳລາຍລະເບີດໃຫ້ໄດ້ຫຼາຍ ເພື່ອໃຫ້ມີພື້ນທີ່ທຳການຜະລິດມີຄວາມປອດໄພຫຼາຍຍິ່ງໆຂຶ້ນ, ຍາດແຍ່ງທຶນຈາກຕ່າງປະເທດເພື່ອເພີ່ມເຂົ້າໃນວຽກງານກວດກູ້ລະເບີດ, ການສະໜອງຂໍ້ມູນກວດກູ້, ການກຳນົດພື້ນທີ່ກວດກູ້ ໃຫ້ຈັດບຸລິມະສິດຄວາມຈຳເປັນຊັດເຈນ, ສືບຕໍ່ໂຄສະນາເຖິງຜົນຮ້າຍຂອງລະເບີດທີ່ບໍ່ທັນແຕກ, ຊຸມຊົນມີສ່ວນຮ່ວມສະໜອງຂໍ້ມູນການພົບເຫັນລະເບີດບໍ່ທັນແຕກເທິງໜ້າດິນ, ສຶກສາອົບຮົມປະຊາຊົນໃຫ້ເຂົ້າໃຈຕໍ່ວຽກງານເກັບກູ້ ແລະ ທຳລາຍລະເບີດ. ໂອກາດດັ່ງກ່າວນີ້, ຄະນະຜູ້ແທນໄດ້ໄປຢ້ຽມຢາມການກວດກູ້ລະເບີດຢູ່ພາກສະໜາມຕົວຈິງ ຢູ່ສະໜາມກວດກູ້ບ້ານມອນ ເມືອງແປກ, ໄດ້ຮັບຟັງການລາຍງານຈາກທີມງານກວດກູ້ ເຖິງການຈັດຕັ້ງປະຕິບັດວຽກງານ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກ, ເຕັກນິກວິຊາສະເພາະຂອງພະນັກງານກວດກູ້, ເຫັນໄດ້ຄວາມສຳຄັນຂອງວຽກງານເກັບກູ້ ແລະ ທຳລາຍລະເບີດ. ວັນທີ 22 ມັງກອນ 2026 ຢູ່ສຳນັກງານປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກເມືອງຫາດຊາຍຟອງ ລະຫວ່າງທ່ານ ບຸນເພັງ ສີນະວົງພອນ ເລຂາຄະນະບໍລິຫານງານພັກເມືອງຫາດຊາຍຟອງຜູ້ເກົ່າ ແລະ ທ່ານ ຄຳມູນ ຕຽງທະລາດ ເລຂາຄະນະບໍລິຫານງານພັກເມືອງຫາດຊາຍຟອງຜູ້ໃໝ່. ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິງທອງເພັງ ຮອງເລຂາຄະນະພັກ ຮອງເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ ທ່ານ ບຸນເພັງ ສີນະວົງພອນ ເລຂາຄະນະບໍລິຫານງານພັກເມືອງຫາດຊາຍຟອງຜູ້ເກົ່າ ໄດ້ຂຶ້ນລາຍງານການຊີ້ນຳນຳພາໃນການຈັດຕັ້ງປະຕິບັດວຽກງານຕະຫຼອດໄລຍະ 5 ປີຜ່ານມາ ທີ່ໄດ້ເຄື່ອນໄຫວວຽກງານຮ່ວມກັບຄະນະບໍລິຫານງານພັກເມືອງຫາດຊາຍຟອງ ຢູ່ໃນໄລຍະໜຶ່ງສະໄໝ. ພ້ອມນີ້ຍັງໄດ້ສະແດງເຖິງຜົນງານ ແລະ ດ້ານດີທີ່ໄດ້ເອົາໃຈໃສ່ຕັ້ງໜ້ານຳພາ ເພື່ອຜັນຂະຫຍາຍບັນດາມະຕິຄຳສັ່ງ, ແນວທາງ ແລະ ນະໂຍບາຍການຈັດຕັ້ງພັກລັດມອບໝາຍໃຫ້, ໂດຍສະເພາະແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສາມາດຮັບຮອງເອົາບ້ານປ້ອງກັນຊາດເຂັ້ມແຂງໄດ້ 11 ບ້ານ, ບ້ານປ້ອງກັນຄວາມສະຫງົບດີ 44 ບ້ານ, ມີຄະດີເກີດຂຶ້ນທັງໝົດ 1,889 ເລື່ອງ, ທຽບໃສ່ 5 ປີຜ່ານມາ ຫຼຸດລົງ 18 ສ່ວນຮ້ອຍ. ດ້ານເສດຖະກິດໄດ້ນຳພາສຸມໃສ່ການຈັດເກັບລາຍຮັບເຂົ້າງົບປະມານຕາມຕົວເລກແຜນການ 5 ປີ 120 ຕື້ກີບ, ປະຕິບັດໄດ້ 151.6 ຕື້ກີບ ເທົ່າກັບ 126 ສ່ວນຮ້ອຍ ແລະ ຕະຫຼອດການນຳພາສາມາດເກັບລາຍຮັບເກີນແຜນ 5 ປີຊ້ອນ. ຂົງເຂດການຜະລິດກະສິກຳຂອງປະຊາຊົນໄດ້ເປັນທ່າແຮງບົ່ມຊ້ອນ ແລະ ປະກອບການຕາມກົນໄກເສດຖະກິດຕະຫຼາດ, ກ້າວສູ່ພັດທະນາເສດຖະກິດຕາມທິດອຸດສາຫະກຳທັນສະໄໝ, ເຮັດໃຫ້ເສດຖະກິດເມືອງຫາດຊາຍຟອງຂະຫຍາຍຕົວຢ່າງຕໍ່ເນື່ອງ, ສ້ອມແປງເສັ້ນທາງທີ່ໄດ້ບຸກທະລຸເຊື່ອມຈອດ ສາມາດທ່ຽວໄປທ່ຽວມາໄດ້ຢ່າງສະດວກ. ຄຸນລັກສະນະການຮຽນການສອນແມ່ນເປັນໄປຕາມທິດທາງນະໂຍບາຍສາມລັກສະນະຫ້າຫຼັກມູນ, ແນໃສ່ເຮັດໃຫ້ຄຸນນະພາບການຮຽນການສອນມີທ່າອ່ຽງດີຂຶ້ນໃນແຕ່ລະປີ, ເພີ່ມທະວີຄວາມສັກສິດ ແລະ ປະສິດທິຜົນໃນການຄຸ້ມຄອງລັດຂອງອົງການປົກຄອງທຸກຂັ້ນ, ໃຫ້ຫັນເອົາແນວທາງ, ມະຕິ, ຄຳສັ່ງຂອງອົງຄະນະພັກປົກຄອງ ໃຫ້ເປັນຄວາມຮັບຜິດຊອບ ແລະ ໜ້າທີ່ຂອງທຸກຄົນ. ສ່ວນທິດທາງແຜນການໃນຕໍ່ໜ້າ ແມ່ນຈະຕ້ອງໄດ້ສືບຕໍ່ນຳພາບັນດາໜ້າວຽກທີ່ຍັງຄົງຄ້າງໃຫ້ສຳເລັດຕາມແຜນການທີ່ວາງໄວ້. ຈາກນັ້ນກອງປະຊຸມໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ, ເຊິ່ງໄດ້ຕົກລົງຍົກຍ້າຍສະຫາຍ ບຸນເພັງ ສີນະວົງພອນ ກຳມະການປະຈຳພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງຫາດຊາຍຟອງ ໄປຮັບໜ້າທີ່ໃໝ່ຢູ່ຄະນະກວດກາພັກ, ອົງການກວດກາລັດນະຄອນຫຼວງວຽງຈັນ. ພ້ອມທັງຕົກລົງແຕ່ງຕັ້ງສະຫາຍ ຄຳມູນ ຕຽງທະລາດ ເປັນເລຂາຄະນະບໍລິຫານງານພັກເມືອງຫາດຊາຍຟອງຜູ້ໃໝ່ ເພື່ອສືບຕໍ່ນຳພາປະຕິບັດໜ້າທີ່ວຽກງານ ກໍຄືແນວທາງນະໂຍບາຍຂອງພັກລັດມອບໝາຍໃຫ້ໄດ້ຮັບຜົນສຳເລັດ. ປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ມັງກອນ 2026 ຢູ່ທີ່ສະໂມສອນເມືອງອະນຸວົງ ໂດຍການເປັນປະທານຂອງທ່ານ ລືຢາງ ວັງເຈັງ ຫົວໜ້າພະແນກຍຸຕິທຳແຂວງ, ໂດຍການເຂົ້າຮ່ວມຂອງທ່ານນາງ ເພັດສະໄໝ ໂພໄຊຍະວົງ ຮອງປະທານຄະນະກຳມະການປົກຄອງແຂວງ ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້ ທ່ານ ລືຢາງ ວັງເຈັງ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງກອງປະຊຸມໃນຄັ້ງນີ້ຈະໄດ້ສະຫຼຸບຕີລາຄາຄືນໃນການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງພະແນກຍຸຕິທຳແຂວງ. ພ້ອມກັນນີ້, ທ່ານໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມຈົ່ງພ້ອມກັນລາຍງານໜ້າທີ່ວຽກງານທີ່ໄດ້ຈັດຕັ້ງປະຕິບັດໄລຍະຜ່ານມາ ແລະ ມີຄຳຄິດຄຳເຫັນໃສ່ແຕ່ລະໜ້າວຽກ ເພື່ອສ້າງຄວາມເປັນເອກະພາບສູງຕໍ່ກັບເນື້ອໃນກອງປະຊຸມ, ສາມາດນຳໄປຜັນຂະຫຍາຍວຽກງານໃນຕໍ່ໜ້າໄປສູ່ທ້ອງຖິ່ນໃຫ້ປາກົດຜົນເປັນຈິງ. ໃນກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ທີ່ຜ່ານມາ, ໄດ້ໂຄສະນາເຜີຍແຜ່ກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກ, ກົດໝາຍວ່າດ້ວຍການຄ້າມະນຸດ ໃຫ້ແກ່ນ້ອງນ້ອຍນັກຮຽນໄດ້ 19 ຄັ້ງ, ຈັດຝຶກອົບຮົມກົດໝາຍໄລຍະສັ້ນ 45 ວັນໃຫ້ແກ່ພະນັກງານເມືອງ, ບ້ານ ສຳເລັດຈຳນວນຫ້າຊຸດ, ໃຫ້ຄຳປຶກສາທາງດ້ານກົດໝາຍໂດຍບໍ່ເສຍຄ່າໃຫ້ກັບປະຊາຊົນໄດ້ 18 ຄັ້ງ. ພ້ອມກັນນີ້ໃນປີ 2025 ສ້າງຄອບຄົວແບບຢ່າງປະຕິບັດກົດໝາຍໄດ້ 416 ຄອບຄົວ, ປະເມີນບ້ານຄອບຄົວແບບຢ່າງປະຕິບັດກົດໝາຍໄດ້ 8,102 ຄອບຄົວ, ປະເມີນບ້ານແບບຢ່າງປະຕິບັດກົດໝາຍໄດ້ 41 ບ້ານ. ນອກຈາກນີ້ໄດ້ປັບປຸງ ແລະ ບຳລຸງໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານໄດ້ 23 ຫົວໜ່ວຍ. ຂໍ້ຂັດແຍ່ງທັງໝົດ 38 ເລື່ອງ. ໃນນີ້ໄດ້ຈັດຕັ້ງປະຕິບັດຄຳຕັດສິນຂອງສານໄດ້ຢ່າງເດັດຂາດ, ມາຈັດຕັ້ງປະຕິບັດຕາມກົດໝາຍທົ່ວແຂວງມີ 381 ເລື່ອງ, ສົມທົບກັບພາກສ່ວນທີ່ກ່ຽວຂ້ອງ, ສຶກສາອົບຮົມນັກໂທດກັບທີ່ໄດ້ 15 ຄັ້ງ, ປະຕິບັດຄຳຕັດສິນຂອງສານໄດ້ 42 ເລື່ອງ. ຈາກນັ້ນ, ຫົວໜ້າຫ້ອງການຍຸຕິທຳເມືອງຫ້າເມືອງ ໄດ້ຜັດປ່ຽນກັນຂຶ້ນລາຍງານໜ້າວຽກຂອງຕົນ ແລະ ຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບຢ່າງພາວະວິໄສ ເພື່ອພ້ອມກັນປຶກສາຫາລື ແກ້ໄຂບັນຫາທີ່ຍັງຄົງຄ້າງ ເພື່ອນຳໄປຜັນຂະຫຍາຍໃນຕໍ່ໜ້າໃຫ້ມີຜົນສຳເລັດທີ່ວາງໄວ້. 2026 ໂດຍການເປັນປະທານຂອງທ່ານ ຂຸນສຸວັນ ສຸທຳມະວົງ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມຄະນະສານ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ສາກົນ ໄຊຍະລາດ ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ຂຶ້ນຜ່ານຂໍ້ຕົກລົງຂອງທ່ານປະທານສານປະຊາຊົນສູງສຸດ ວ່າດ້ວຍການສັບຊ້ອນບ່ອນປະຈຳການ ແລະ ແຕ່ງຕັ້ງພະນັກງານ. ໃນນັ້ນ ເຫັນດີຕົກລົງສັບຊ້ອນປ່ຽນບ່ອນປະຈຳການຂອງທ່ານ ສັກກຸນາ ຍະພິຈິດ ຜູ້ພິພາກສາຊັ້ນ 4 ຮັກສາການຫົວໜ້າຄະນະສານຄອບຄົວສານປະຊາຊົນສູງສຸດ ໄປປະຈຳຢູ່ຄະນະສານປົກຄອງ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າຄະນະສານປົກຄອງສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານນາງ ມາລີນາ ນິດສະຫວັນ ຜູ້ພິພາກສາຊັ້ນ 1 ສານປະຊາຊົນນະຄອນຫຼວງວຽງຈັນ ໄປປະຈຳການຢູ່ຄະນະສານອາຍາສານປະຊາຊົນສູງສຸດ. ທ່ານ ຄຳພົງ ສຸກສາວົງ ຜູ້ພິພາກສາຊັ້ນ 2 ສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ໄປປະຈຳການຢູ່ສານປະຊາຊົນເຂດ 1 ແຂວງຜົ້ງສາລີ. ທ່ານ ຄຳໄພ ໄຊຍະສຸກ ຮອງຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ ໄປປະຈຳການຢູ່ກົມຮ່ວມມືສາກົນ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າກົມຮ່ວມມືສາກົນ ສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານ ຈິນດາ ທຳມະວົງ ວິຊາການກົມຮ່ວມມືສາກົນ ສານປະຊາຊົນສູງສຸດ ໄປປະຈຳການຢູ່ຫ້ອງການສານປະຊາຊົນສູງສຸດ. ທ່ານນາງ ຈັນເພັງ ໄຊຍະແສງ ຮອງຫົວໜ້າໜ່ວຍງານຈັດຕັ້ງກວດກາສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ມາປະຈຳການຢູ່ກົມຈັດຕັ້ງພະນັກງານສານປະຊາຊົນສູງສຸດ. ທ່ານນາງ ສຸລິນດາ ພົມແກ້ວນາ ວິຊາການຫ້ອງການສານປະຊາຊົນສູງສຸດ ໄປປະຈຳການຢູ່ກົມຮ່ວມມືສາກົນສານປະຊາຊົນສູງສຸດ. ທ່ານນາງ ຈັນສີ ສິລິປັນຍາ ວິຊາການສານປະຊາຊົນນະຄອນຫຼວງວຽງຈັນ ໄປປະຈຳການຢູ່ຫ້ອງການສານປະຊາຊົນສູງສຸດ. ທ່ານ ວິທູນ ທຳມະວົງສາ ຮອງຫົວໜ້າພະແນກເຕັກໂນໂລຊີ ແລະ ຂໍ້ມູນຂ່າວສານ ເປັນຫົວໜ້າພະແນກເຕັກໂນໂລຊີ ແລະ ຂໍ້ມູນຂ່າວສານ ຫ້ອງການສານປະຊາຊົນສູງສຸດ. ທ່ານນາງ ວຽງໂພທອງ ຈະເລີນຜົນ ວິຊາການກົມຮ່ວມມືສາກົນສານປະຊາຊົນສູງສຸດ ໄປປະຈຳການຢູ່ກົມຈັດຕັ້ງພະນັກງານສານປະຊາຊົນສູງສຸດ. ທ່ານ ອະນຸສິດ ສຸຂະທຳມະວົງ ຫົວໜ້າກົມຮ່ວມມືສາກົນສານປະຊາຊົນສູງສຸດ ໄປປະຈຳການກົມແຜນການການເງິນ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າກົມແຜນການການເງິນສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານນາງ ເກດມະນີ ຈັນພິມພາ ຜູ້ພິພາກສາຊັ້ນ 2 ສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ໄປປະຈຳການຢູ່ຄະນະສານແພ່ງສານປະຊາຊົນສູງສຸດ. ທ່ານ ສຸກສາຄອນ ພຸດທະວົງ ຜູ້ພິພາກສາຊັ້ນ 1 ສານປະຊາຊົນນະຄອນຫຼວງວຽງຈັນ ໄປປະຈຳການຢູ່ສານປະຊາຊົນເຂດ 1 ແຂວງຜົ້ງສາລີ. ທ່ານນາງ ວິໄລວັນ ວໍລະສານ ຫົວໜ້າພະແນກບໍລິຫານ ແລະ ຄຸ້ມຄອງຊັບສິນຂອງລັດ ຫ້ອງການສານປະຊາຊົນສູງສຸດ ໄປປະຈຳການຢູ່ກົມຮ່ວມມືສາກົນ ແລະ ແຕ່ງຕັ້ງເປັນຫົວໜ້າພະແນກຮ່ວມມືຕຸລາການອາຊຽນຂອງກົມຮ່ວມມືສາກົນສານປະຊາຊົນສູງສຸດ. ທ່ານ ກໍລະກັນ ນັນທະວົງ ຜູ້ພິພາກສາຊັ້ນ 1 ຄະນະສານປົກຄອງສານປະຊາຊົນສູງສຸດ ໄປປະຈຳການຢູ່ຫ້ອງການ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າພະແນກນິຕິກຳຫ້ອງການສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ກໍຄືວັນທີ 20 ມັງກອນ 1949 ຫາວັນທີ 20 ມັງກອນ 2026 ຄະນະການນຳແຂວງສາລະວັນ ເຊິ່ງນຳໂດຍທ່ານ ປະເດີມພອນ ສົນທະນີ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງສາລະວັນ ພ້ອມດ້ວຍຄະນະ ໄດ້ເດີນທາງພົບປະຢ້ຽມຢາມ ແລະ ອວຍພອນຕໍ່ຄະນະບັນຊາການ ພ້ອມດ້ວຍນາຍ ແລະ ພົນທະຫານ ປະຈຳກອງພັນນ້ອຍຕີພິເສດ 459 ເພື່ອອວຍພອນ ແລະ ໃຫ້ກຳລັງໃຈ, ໃຫ້ການຕ້ອນຮັບໂດຍພັນໂທ ວິສິດ ແກ້ວປີຊາ ເລຂາຄະນະພັກຮາກຖານ, ຫົວໜ້າການທະຫານກອງພັນນ້ອຍຕີພິເສດ 459 ແລະ ອ້າຍນ້ອງທະຫານ, ພົນທະຫານເຂົ້າຮ່ວມ. ໃນການພົບປະຢ້ຽມຢາມໃນຄັ້ງນີ້, ຄະນະນຳຂອງແຂວງສາລະວັນກໍໄດ້ຮັບຟັງການລາຍງານຈາກຄະນະບັນຊາການກອງພັນນ້ອຍຕີພິເສດ 459 ໄລຍະ 1 ປີ ກ່ຽວກັບສະພາບການຈັດຕັ້ງກຳລັງ, ວຽກອົບຮົມຫັດແອບ, ວຽກງານພະລາທິການກັບທີ່, ການກໍ່ສ້າງ ແລະ ປັບປຸງເຄຫະສະຖານ, ການຝຶກຝົນ, ພັດທະນາກຳລັງຮົບ, ການປະຕິບັດພາລະກິດປ້ອງກັນຊາດ ແລະ ພາລະກິດປ້ອງກັນຄວາມສະຫງົບປອດໄພໃນຂອບເຂດທ້ອງຖິ່ນ, ພ້ອມທັງການຮ່ວມມືກັບອົງການປົກຄອງທ້ອງຖິ່ນໃນການສົ່ງເສີມປ້ອງກັນຄວາມສະຫງົບປອດໄພໃນເຂດຮັບຜິດຊອບ, ເຊິ່ງແຕ່ລະວຽກແມ່ນໄດ້ຮັບການຈັດຕັ້ງປະຕິບັດມີຜົນສຳເລັດເປັນກ້າວໆ. ພ້ອມກັນນີ້, ທ່ານ ປະເດີມພອນ ສົນທະນີ ກໍໄດ້ສະແດງຄວາມຊົມເຊີຍ ແລະ ກ່າວຄຳອວຍພອນຕໍ່ກັບຜົນງານ ແລະ ຄວາມເສຍສະຫຼະອັນຍິ່ງໃຫຍ່ຂອງນາຍທະຫານ ແລະ ພົນທະຫານ ກອງພັນນ້ອຍຕີພິເສດ 459 ທີ່ໄດ້ຍຶດໝັ້ນອຸດົມການປະຕິວັດ, ຮັກຊາດ, ຮັກປະຊາຊົນ ແລະ ພ້ອມເສຍສະຫຼະປະຕິບັດພາລະກິດທີ່ພັກ ແລະ ລັດມອບໝາຍ, ພ້ອມໄດ້ຍົກໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວຕະຫຼອດໄລຍະ 77 ປີຜ່ານມາ. ຈາກນັ້ນ, ຄະນະນຳຂອງແຂວງຍັງໄດ້ມອບກະຕ່າຂອງຂວັນ, ຊີມັງ 2 ໂຕນ ແລະ ເງິນສົດ 14 ລ້ານກີບ ເພື່ອເປັນກຳລັງໃຈໃຫ້ແກ່ນາຍ ແລະ ພົນທະຫານ ສືບຕໍ່ສ້າງກຳລັງທະຫານໃຫ້ເຕີບໃຫຍ່ເຂັ້ມແຂງ ແລະ ມີການພັດທະນາຢ່າງບໍ່ຢຸດຢັ້ງ. ໃນການ ອັດຖະກະຖາວັນດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ມັງກອນ 2026 ຢູ່ທີ່ສະໂມສອນເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍການປາຖະກະຖາຂອງທ່ານພັນເອກ ບົວເງິນ ຫົງໄຂຄຳ ປະທານສະຫະພັນນັກຮົບເກົ່າເມືອງນາຊາຍທອງ, ເຊິ່ງມີທ່ານ ວຽງ ແພງສະຫວັນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ, ພ້ອມດ້ວຍບັນດາຫົວໜ້າຫ້ອງການອ້ອມຂ້າງເມືອງ, ຫົວໜ້າກຸ່ມ, ນາຍບ້ານ ແລະ ພາກສ່ວນທີ່ກ່ຽວຂ້ອງຮ່ວມຮັບຟັງ. ໃນພິທີ, ທ່ານພັນເອກ ບົວເງິນ ຫົງໄຂຄຳ ຳ ໄດ້ປາຖະກະຖາຫວນຄືນປະຫວັດມູນເຊື້ອແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວ, ລວມທັງຜົນງານ ແລະ ໄຊຊະນະທີ່ກອງທັບປະຊາຊົນລາວຍາດມາໄດ້ ຕະຫຼອດໄລຍະ 77 ປີຜ່ານມາ. ກອງທັບປະຊາຊົນລາວໄດ້ກຳເນີດຂຶ້ນໃນທ່າມກາງທີ່ປະເທດຊາດຖືກພວກລ່າເມືອງຂຶ້ນຝຣັ່ງເຂົ້າມາຮຸກຮານ ແລະ ຄອບຄອງ. ໃນເວລານັ້ນ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ລຸກຮືຂຶ້ນຕໍ່ສູ້ຕ້ານການຮຸກຮານຢ່າງເປັນຂະບວນຟົດຟື້ນໃນທົ່ວປະເທດ. ໃນວັນທີ 20 ມັງກອນ 1949 ກອງທັບລາວອິດສະຫຼະໄດ້ຮັບການປະກາດສ້າງຕັ້ງຂຶ້ນ, ເຊິ່ງເປັນຕົ້ນກຳເນີດຂອງກອງທັບປະຊາຊົນລາວເຮົາໃນປັດຈຸບັນ ຢູ່ເຂດລາວຮຸ່ງພຽງສາ ເມືອງຊຽງຄໍ້ ແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ ແລະ ຊີ້ນຳບັນຊາໂດຍກົງ. ນັບແຕ່ກອງທັບໄດ້ຮັບການສ້າງຕັ້ງຂຶ້ນ, ກໍໄດ້ຮັບພາລະອັນໜັກໜ່ວງ ຕໍ່ສູ້ຕ້ານກັບຈັກກະພັດຜູ້ຮຸກຮານທັງແບບເກົ່າ ແລະ ແບບໃໝ່ ທີ່ມີອາວຸດ, ພາຫະນະສົງຄາມ ແລະ ກຳລັງພົນທີ່ເໜືອກວ່າ. ແຕ່ເພື່ອປົກປັກຮັກສາປະເທດຊາດດ້ວຍນ້ຳໃຈຮັກຊາດອັນເດັດດ່ຽວໜຽວແໜ້ນ, ຕໍ່ສູ້ບໍ່ຍອມຈຳນົນ, ກອງທັບໄດ້ຮ່ວມກັບປະຊາຊົນລາວບັນດາເຜົ່າ ສືບຕໍ່ດຳເນີນການຕໍ່ສູ້ຢ່າງອົງອາດກ້າຫານ, ຍິ່ງຕີຍິ່ງໄດ້ຮັບໄຊຊະນະ, ຍິ່ງຕີຍິ່ງເຕີບໃຫຍ່ເຂັ້ມແຂງ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສ້າງຕັ້ງລະບອບໃໝ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍແລ້ວ, ກອງທັບກໍໄດ້ປະຕິບັດສອງໜ້າທີ່ຍຸດທະສາດໄປພ້ອມໆກັນຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສືບຕໍ່ຂະຫຍາຍທາດແທ້ມູນເຊື້ອຂອງກອງທັບ, ປັບປຸງກໍ່ສ້າງກຳລັງອົບຮົມຫັດແອບ, ປັບປຸງລະບຽບແບບແຜນວິທີເຮັດວຽກໃຫ້ກອງທັບນັບມື້ເຕີບໃຫຍ່ເຂັ້ມແຂງ ແລະ ທັນສະໄໝຂຶ້ນເທື່ອລະກ້າວ. ເວົ້າລວມແລ້ວ, ຈຸດປະສົງໃນການປາຖະກະຖາຄັ້ງນີ້ ກໍເປັນການໂຄສະນາສຶກສາອົບຮົມໃຫ້ແກ່ສະມາຊິກພັກພະນັກງານໄດ້ຮັບຮູ້ ເຂົ້າໃຈປະຫວັດສາດແຫ່ງການກຳເນີດ, ສູ້ຮົບມີໄຊ ແລະ ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວຕະຫຼອດໄລຍະ 77 ປີຜ່ານມາ, ສຶກສາອົບຮົມສ້າງຈິດໃຈຮັກຊາດ, ຮັກລະບອບໃໝ່, ສ້າງຄວາມສາມັກຄີເປັນປຶກແຜ່ນ, ສ້າງສະຕິເປັນເຈົ້າຕົນເອງ, ເພິ່ງຕົນເອງ, ມີນ້ຳໃຈບຸກບືນປະຕິວັດ, ມີຄວາມກະຕັນຍູຮູ້ບຸນຄຸນ ແລະ ຮ່ຳຮຽນເອົາແບບຢ່າງຄຸນສົມບັດສິນທຳປະຕິວັດຂອງບັນດາຜູ້ນຳຮຸ່ນກ່ອນ ແລະ ພະນັກງານນັກຮົບປະຕິວັດທີ່ໄດ້ມີບຸນຄຸນ ແລະ ເສຍສະຫຼະຊີວິດເລືອດເນື້ອໃນພາລະກິດຕໍ່ສູ້ປົດປ່ອຍຊາດ, ກອບກູ້ເອົາເອກະລາດ ແລະ ເຮັດໃຫ້ປະເທດຊາດໄດ້ຮັບການສ້າງສາພັດທະນາຈົນມາເຖິງປັດຈຸບັນນີ້. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ມັງກອນ 2026 ໂດຍມີທ່ານນາງ ອາລິຍະກອນ ໄຊມູນຄຳ ຫົວໜ້າພະແນກສຶກສາທິການ ແລະ ກິລາແຂວງເຊກອງ, ທ່ານນາງ ສຸກອຸລາ ວັນນະວົງ ຜູ້ບໍລິຫານໂຄງການຊ່ວຍເຫຼືອເຊິ່ງກັນ ແລະ ກັນ ຫຼື SFE ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຊຸດຝຶກອົບຮົມໃນຄັ້ງນີ້ຈະໄດ້ດຳເນີນໄປເປັນເວລາ 5 ວັນ, ກໍຄືວັນທີ 19 ຫາ 23 ມັງກອນ 2026 ເຊິ່ງຜູ້ເຂົ້າຮ່ວມຈະໄດ້ຮຽນຮູ້ທັງພາກທິດສະດີ ແລະ ການປະຕິບັດຕົວຈິງ, ລວມທັງໝົດ 33 ຫົວຂໍ້. ໃນນີ້ ເນື້ອໃນຫົວຂໍ້ຄູ່ມືເດັກຍິງ 22 ຫົວຂໍ້ ແລະ ເນື້ອໃນຫົວຂໍ້ຄູ່ມືເດັກຊາຍ 11 ຫົວຂໍ້ ເປັນຕົ້ນ ຫົວຂໍ້ການສື່ສານ, ການບໍລິຫານເວລາ, ການຕັ້ງເປົ້າໝາຍໃນຊີວິດ, ສ້າງຄວາມຄາດຫວັງ ແລະ ສ້າງຂໍ້ຕົກລົງການຢູ່ຮ່ວມກັນ, ທັກສະທາງສັງຄົມ ແລະ ອື່ນໆ. ທັງນີ້ກໍເພື່ອເປັນການເພີ່ມທັກສະ, ສ້າງຄວາມຊຳນິຊຳນານ ແລະ ປະສົບການໃນການສົ່ງຄວາມຮູ້ໃຫ້ກັບກຸ່ມເດັກຍິງ ແລະ ເດັກຊາຍ ມີປະສິດທິພາບ, ປະສິດທິຜົນຫຼາຍຂຶ້ນ. ໃນໂອກາດນີ້, ທ່ານນາງ ອາລິຍະກອນ ໄຊມູນຄຳ ໄດ້ມີຄຳເຫັນວ່າ, ຊຸດຝຶກອົບຮົມໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍ, ເພາະເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ຄວາມເຂົ້າໃຈກ່ຽວກັບການນຳໃຊ້ຄູ່ມືກຸ່ມເດັກຍິງ ນາງນ້ອຍ ແລະ ທ້າວຄຳ ໃຫ້ແກ່ຄູສອນສອງທ່ານ ແລະ ນັກຮຽນສອງນ້ອງ, ຜູ້ແນະນຳຂັ້ນບ້ານທີ່ມາຈາກເຈັດບ້ານເປົ້າໝາຍ ຄື ບ້ານອຸ່ງ, ບ້ານປາກກະຢອງ, ປ່າຫຶ່ງ ແລະ ບ້ານຕາເຈວ ເມືອງລະມາມ ແຂວງເຊກອງ, ບ້ານຫາດວີ ສອງຄອນ ແລະ ບ້ານຕຣັງປັງ ເມືອງກະລຶມ ເພື່ອນຳໄປຝຶກອົບຮົມ ຫຼື ແນະນຳຕໍ່ໃຫ້ກັບປະຊາຊົນພາຍໃນບ້ານຂອງຕົນ. ສະນັ້ນ, ບັນດາສຳມະນາກອນທີ່ເຂົ້າຮ່ວມ ຈົ່ງພ້ອມກັນເອົາໃຈໃສ່ຄົ້ນຄວ້າ, ຕິດຕາມຮັບຟັງ ແລະ ສົນທະນາແລກປ່ຽນຄວາມຄິດເຫັນ ເພື່ອຍາດແຍ່ງເອົາບົດຮຽນຈາກຄູອາຈານ ກໍຄືວິທະຍາກອນໃຫ້ຫຼາຍ ເພື່ອ ພິທີມອບຮັບໜ້າທີ່ເລຂາຄະນະພັກເມືອງປາກງື່ມ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 21 ມັງກອນ 2026 ຢູ່ທີ່ສະໂມສອນເມືອງດັ່ງກ່າວ, ໂດຍການເຂົ້າຮ່ວມຂອງສະຫາຍ ສິລິລາດ ທົງສິນ ທອງເພັງ ຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ. ໃນ ໃນພິທີ ສະຫາຍ ຄຳມູນ ຕຽງທະລາດ ເລຂາຄະນະບໍລິຫານງານພັກເມືອງປາກງື່ມຜູ້ເກົ່າ ໄດ້ຂຶ້ນລາຍງານການນຳພາຊີ້ນຳວຽກງານໃນໄລຍະຜ່ານມາ, ເຊິ່ງສະແດງໃຫ້ເຫັນເຖິງຜົນງານຜົນສຳເລັດຫຼາຍດ້ານ. ທ່ານໄດ້ກ່າວວ່າ ໃນຕະຫຼອດໄລຍະການປະຕິບັດໜ້າທີ່ ນັບແຕ່ທີ່ໄດ້ຮັບມອບໝາຍໃຫ້ມາປະຈຳການຢູ່ເມືອງປາກງື່ມ ຕະຫຼອດໄລຍະເວລາ 7 ປີກວ່າ, ມັນໄດ້ກາຍເປັນຄວາມຊົງຈຳທີ່ບັນທຶກໃນເສັ້ນທາງການເຄື່ອນໄຫວ, ການນຳພາຈັດຕັ້ງປະຕິບັດວຽກງານ, ສ້າງໄດ້ຄວາມອົດທົນ ແລະ ຄວາມຮັບຜິດຊອບສູງ. ວັນເວລາດັ່ງກ່າວໄດ້ເຮັດໃຫ້ຂ້າພະເຈົ້າປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາເມືອງປາກງື່ມ, ໂດຍສະເພາະກໍແມ່ນການນຳພາຊີ້ນຳການຈັດຕັ້ງປະຕິບັດມະຕິ ແລະ ແຜນພັດທະນາເສດຖະກິດສັງຄົມຂອງກອງປະຊຸມໃຫຍ່ອົງຄະນະພັກເມືອງສະໄໝທີ 5 ແລະ ທີ 6 ໃນປັດຈຸບັນ. ຫຼັງຈາກນັ້ນ, ໃນພິທີຄະນະຈັດຕັ້ງນະຄອນຫຼວງຈັນຍັງໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງ, ຊຶ່ງເຫັນດີຍົກຍ້າຍສະຫາຍ ຄຳມູນ ຕຽງທະລາດ ກຳມະການພັກນະຄອນຫຼວງຈັນ, ເລຂາຄະນະບໍລິຫານງານພັກເມືອງປາກງື່ມ ໄປຮັບໜ້າທີ່ໃໝ່ຢູ່ເມືອງຫາດຊາຍຟອງ ແລະ ອີງຕາມມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກເມືອງປາກງື່ມ ລົງວັນທີ 16 ມັງກອນ 2026 ເຫັນດີແຕ່ງຕັ້ງສະຫາຍ ແກ້ວປະເສີດ ໄຊປັນຍາ ກຳມະການພັກນະຄອນຫຼວງຈັນ ມາເປັນເລຂາຄະນະບໍລິຫານງານພັກເມືອງປາກງື່ມ ເພື່ອສືບຕໍ່ນຳພາຊີ້ນຳວຽກງານໃຫ້ຖືກຕ້ອງ, ສອດຄ່ອງໄປຕາມແນວທາງນະໂຍບາຍ ແລະ ມີຜົນສຳເລັດກ້າວຂຶ້ນ. ຈາກນັ້ນ, ໃນພິທີກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງສະຫາຍ ຄຳມູນ ຕຽງທະລາດ ເລຂາຄະນະບໍລິຫານງານພັກເມືອງປາກງື່ມຜູ້ເກົ່າ ແລະ ສະຫາຍ ແກ້ວປະເສີດ ໄຊປັນຍາ ເລຂາຄະນະບໍລິຫານງານພັກເມືອງປາກງື່ມຜູ້ໃໝ່, ໂດຍມີປະທານກອງປະຊຸມ ພ້ອມດ້ວຍກຳມະການປະຈຳພັກ, ກຳມະການພັກນະຄອນຫຼວງຈັນ, ເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ຈາກນັ້ນ, ໃນຕອນທ້າຍພິທີ, ສະຫາຍ ສິລິລາດ ທົງສິນ ທອງເພັງ ຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງຈັນ ຍັງໄດ້ໂອ້ລົມຊີ້ນຳໃຫ້ສະຫາຍທີ່ໄດ້ຮັບຕຳແໜ່ງໃໝ່ ເພີ່ມທະວີສືບຕໍ່ປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍໃຫ້ສຳເລັດ. ໃນທ້າຍອາທິດຜ່ານມານີ້ ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ຈັດພິທີເຊັນສັນຍາການຈັດຊື້ຈັດຈ້າງວັດສະດຸອຸປະກອນກໍ່ສ້າງວິດຖ່າຍໃຫ້ແກ່ຫຼັງຄາເຮືອນທຸກຍາກໃນສີ່ເມືອງຂອງແຂວງຜົ້ງສາລີຂຶ້ນ, ໂດຍການເປັນປະທານຂອງທ່ານ ບຸນພານິດ ແກ້ວຮຸ່ງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ, ມີບັນດາອະນຸກຳມະການຈັດຊື້ຈັດຈ້າງ, ບັນດາຂະແໜງການທີ່ກ່ຽວຂ້ອງ ແລະ ບັນດາຫົວໜ່ວຍທຸລະກິດເຂົ້າຮ່ວມ. ໃນພິທີ, ທ່ານ ເຂົາຄຳ ສຸທຳມະວົງ ຮອງຫົວໜ້າຂະແໜງເຄຫາຜັງເມືອງ ແລະ ນ້ຳປະປາ, ຫົວໜ້າໂຄງການ PIU ຂັ້ນແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງຜົ້ງສາລີ ວ່າດ້ວຍການອະນຸມັດ ແລະ ຮັບຮອງເອົາຜູ້ຊະນະການປະມູນ ສຳລັບການຈັດຊື້ວັດສະດຸອຸປະກອນກໍ່ສ້າງວິດຖ່າຍ ໃຫ້ແກ່ຄອບຄົວທຸກຍາກຢູ່ເມືອງສຳພັນ ແຂວງຜົ້ງສາລີ ແລະ ຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງຜົ້ງສາລີ ວ່າດ້ວຍການອະນຸມັດ ແລະ ຮັບຮອງເອົາຜູ້ຊະນະການປະມູນ ສຳລັບການຈັດຊື້ວັດສະດຸອຸປະກອນກໍ່ສ້າງວິດຖ່າຍ ໃຫ້ແກ່ຄອບຄົວທຸກຍາກຢູ່ເມືອງໃໝ່, ເມືອງຂວາ ແລະ ເມືອງບຸນໃຕ້ ແຂວງຜົ້ງສາລີ. ເຊິ່ງການເຊັນສັນຍາດັ່ງກ່າວໄດ້ແບ່ງອອກເປັນສອງສັນຍາ ຄື ຈັດຊື້ວັດສະດຸອຸປະກອນກໍ່ສ້າງວິດຖ່າຍ ໃຫ້ຄອບຄົວທຸກຍາກຢູ່ເມືອງໃໝ່, ເມືອງຂວາ ແລະ ເມືອງບຸນໃຕ້ ທັງໝົດ 29 ບ້ານ, ມີ 252 ຫຼັງຄາເຮືອນ. ຜູ້ຊະນະການປະມູນໄດ້ແກ່ບໍລິສັດເລີດມີໄຊກໍ່ສ້າງເຄຫະສະຖານ ຈຳກັດຜູ້ດຽວ ໃນມູນຄ່າສັນຍາ 1,985 ລ້ານກວ່າກີບ ແລະ ຈັດຊື້ວັດສະດຸອຸປະກອນກໍ່ສ້າງວິດຖ່າຍໃຫ້ຄອບຄົວທຸກຍາກ ຢູ່ເມືອງສຳພັນທັງໝົດເກົ້າບ້ານ 272 ຫຼັງຄາເຮືອນ. ຜູ້ຊະນະການປະມູນໄດ້ແກ່ບໍລິສັດສົມຈະເລີນໄຊສົມຢາ ກໍ່ສ້າງເຄຫະສະຖານ ແລະ ຂົວທາງຈຳກັດຜູ້ດຽວ ໃນມູນຄ່າສັນຍາ 2,110 ລ້ານກວ່າກີບ. ເຊິ່ງບັນດາວັດສະດຸ ແລະ ອຸປະກອນທີ່ຈະໄດ້ຈັດຊື້ໃນສັນຍາທັງສອງສະບັບປະກອບມີ ຫົວວິດຖ່າຍແທ່ງສ້າງ 80 ຄູນ 50 ຊັງຕີແມັດ, ແຜ່ນປົກແທ່ງສ້າງ, ທໍ່ນ້ຳຟຣີ 100 ມິລລີແມັດ, ທໍ່ລະບາຍອາກາດ, ປູນຊີເມັນ, ຫົວກອກນ້ຳ, ທໍ່ນ້ຳຟຣີ 18 ມິລລີແມັດ, ສັງກະສີ, ວາວເປີດປິດ PVC, ຟີ 100 ມິນລີແມັດ ແລະ ອຸປະກອນອື່ນໆ. ລົງນາມເຊັນສັນຍາໃນຄັ້ງນີ້ແມ່ນທ່ານ ບຸນພານິດ ແກ້ວຮຸ່ງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ໃນນາມຜູ້ຈັດຊື້ ແລະ ບັນດາບໍລິສັດທີ່ຊະນະການປະມູນ ຄືບໍລິສັດເລີດມີໄຊກໍ່ສ້າງເຄຫະສະຖານຈຳກັດຜູ້ດຽວ ແລະ ບໍລິສັດສົມຈະເລີນໄຊສົມຢາກໍ່ສ້າງເຄຫະສະຖານ ແລະ ຂົວທາງຈຳກັດຜູ້ດຽວ ໃນນາມຜູ້ສະໜອງສິນຄ້າ, ໂດຍຊ້ອງໜ້າການເປັນສັກຂີພິຍານຂອງບັນດາອະນຸກຳມະການຈັດຊື້ຈັດຈ້າງ ແລະ ບັນດາທ່ານຈາກພາກສ່ວນທີ່ກ່ຽວຂ້ອງ ທີ່ເຂົ້າຮ່ວມໃນພິທີຕື່ມອີກ.